າງທີມງານທາງເຈົ້າສາວເຂົ້າມາ. ຫວັງເດີພໍ່ເຖົ້າເດີ ອຸ້ມ. ນະໂມຕັດສະ. ສະບາຍດີພີ່ນ້ອງ ຢູ່ກັບສາລີອີກເທື່ອໜຶ່ງ ຄລິບໜຶ່ງ. ຕອນນີ້ສາລີເປີດຄລິບນີ້ປະມານ 5 ໂມງນີ້ລະ 5 ໂມງ 6 ໂມງນະພີ່ນ້ອງ ຕອນນີ້ນະ. ຍັງມືດໆໜ້ອຍໜຶ່ງຢູ່ ແສງຕາເວັນເລີ່ມແຈ້ງໜ້ອຍໜຶ່ງ. ຝັ່ງພູ ມາໃນຄລິບງານກິນດອງເດີພີ່ນ້ອງເດີ ແຕ່ວ່າມື້ນີ້ມາເປີດກາງເວັນ ຢູ່ທີ່ບ້ານລະຕຶບ. ບ້ານລະຕຶບເປັນໝູ່ບ້ານຊົນເຜົ່າບຣູອີກຈຸດໜຶ່ງພີ່ນ້ອງ. ຜູ້ ບັນຍາກາດ ມາໃນງານແຕ່ງອີກຄລິບໜຶ່ງພີ່ນ້ອງ ຊິພະຍາຍາມລວບລວມພາບ ເກັບພາບ ແຕ່ວ່າເປີດກາງເວັນພີ່ນ້ອງ. ມື້ນີ້ມາກັບທີມງານທອງມິວສິກ ໝູ່ເພື່ອນທີ່ເຄີຍອອກຄລິບຫຼາຍໆມື້ນຳກັນນັ້ນແຫຼະພີ່ນ້ອງເນາະ. ໄປ ບັດນີ້ຕັດພາບໄປທີ່ບ້ານເຈົ້າບ່າວ ຫຼືເຈົ້າສາວ. ຕອນນີ້ໄດ້ມາຮອດໝູ່ບ້ານທີ່ມີງານແລ້ວພີ່ນ້ອງ. ດຽວຊິເຂົ້າໄປບ່ອນງານກ່ອນ. ໂອ້ ຕອນເຊົ້າ ອັນນີ້ນັ່ງຜິງໄຟ ອາກາດໜາວເລີຍ ເຂດບ້ານສາລີ ມັນ 3-4 ມື້ແລ້ວ ອາກາດໜາວ. ເຂົ້າໄປທີ່ບ້ານເຈົ້າພາບກ່ອນ. ຕອນນີ້ສາລີມາຮອດໝູ່ບ້ານລະຕຶບແລ້ວພີ່ນ້ອງ. ນີ້ເຮືອນເຈົ້າພາບ ຝັ່ງເຈົ້າບ່າວເດີພີ່ນ້ອງ. ສາລີຄິດວ່າຝັ່ງເຈົ້າສາວ. ມາຮອດນີ້ແຫຼະ ເຂົາກຽມກັນຢູ່ນີ້. ມາຮອດເຮືອນແລ້ວ ບ້ານເຈົ້າພາບພີ່ນ້ອງ. ເມື່ອຄືນກໍຈະມີງານທາງບ້ານເຈົ້າສາວນັ້ນແຫຼະ ແຕ່ວ່າສາລີບໍ່ໄດ້ໄປຖ່າຍທາງພຸ້ນ. ເຂົາກຳລັງເສີບອາຫານຢູ່ເດນີ້ ເຂົາກິນເຂົ້າຕອນເຊົ້າ. ເຈົ້າບ່າວເຈົ້າສາວນີ້ຍັງບໍ່ໄດ້ເຫັນນະ ໜ້າຈະຕອນທ່ຽງໆບໍ ເຂົາມາບ້ານເຈົ້າບ່າວພີ່ນ້ອງ ງານແຕ່ງປະເພນີ. ສາລີກະຖ່າຍຊ່ວງນີ້ຫຼາຍບ່ອນເດ້ ງານເຈົ້າບ່າວ ແລ້ວກະງານທາງເຈົ້າສາວນຳ. ເຈົ້າບ່າວນີ້ເຂົາເອີ້ນວ່າຮັບໄພ ແຕ່ວ່າເຈົ້າບ່າວກໍຈະມີຂັ້ນຕອນອີກແບບໜຶ່ງ ກໍຖ່າຍໃຫ້ພີ່ນ້ອງໄດ້ເຫັນຂັ້ນຕອນ ມີຄວາມແຕກຕ່າງກັນໄປ. ບັນຍາກາດທາງໂຕະທາງເຕັນ ອັນນີ້ເອື້ອຍເພິ່ນເຮັດຢູ່ ທຳຢູ່ຄົວກິນ ໜຶ້ງເຂົ້າ ທຳອາຫານຫຼາກຫຼາຍສາລະພັດ. ຈຸດນີ້ ການກຽມເພື່ອຊິເກີດຂຶ້ນງານແຕ່ງນີ້ບໍ່ແມ່ນງ່າຍເດ້. ເພິ່ນວ່າແຕ່ງຢູ່ຄົວກິນ ກຽມອາຫານຕ່າງໆ ບໍ່ວ່າຈະເປັນສັດໃຫຍ່ ອັນນີ້ໜ້າຈະເປັນງົວເຂົາກິນເມື່ອຄືນ ເລີ່ມເຮັດງົວຕັ້ງແຕ່ມື້ເຊົ້າ. ໃນເຮືອນກໍຫຼັງນີ້ແຫຼະ ເຮືອນເຈົ້າພາບ ເຈົ້າພາບຝ່າຍຊາຍ. ພີ່ນ້ອງ ຊຸນລະມຸນເລີຍໄດ໋ຈຸດນີ້. ກໍຖືວ່າອີກໜຶ່ງຈຸດ ປະເພນີງານແຕ່ງງານ ມີຄວາມຊັບຊ້ອນ ແລະ ແຕກຕ່າງກັນໄປແຕ່ລະໝູ່ບ້ານ. ສ່ວນຂ້າງໃນເຮືອນກໍຈະມີການເຮັດລາບ ປົກປັກ ປົກປັກ ກໍຈະມີສຽງເຂົາທຳອາຫານຢູ່ພີ່ນ້ອງເນາະ. ບ່ອນແຕ່ງຢູ່ຄົວກິນ ໄດ້ເກັບພາບຈຸດນີ້ພີ່ນ້ອງ. ນີ້ຝັ່ງເຮືອນບ່ອນເຂົາແຕ່ງຢູ່ຄົວກິນ. ເອົາປະມານນີ້ກ່ອນ ຖ້າເຄື່ອງສຽງມາກ່ອນ. ບາດນີ້ຊິຖອຍຂຶ້ນເດີ ບາດນີ້ເດີ. ຊິຖອຍຂຶ້ນ ສຸດພາວເວີບາດນີ້. ສອງແທ່ນ ແທ່ນໜຶ່ງໜ້າຈະໜັກປະມານ 30 ໂລນີ້ລະ. ໂຕເບດຂຶ້ນໄປແລ້ວພີ່ນ້ອງ. ບາດນີ້ສາລີຕັ້ງ ເມື່ອກີ້ກໍຖ່າຍທຳເປັນຊັອດ ເປັນຊ່ວງ ເປັນຕອນພີ່ນ້ອງເນາະ. ຂຶ້ນມາແລ້ວແປດໃບ ສຽງກາງອີກແປດ ຊຸດເກົ່າຫັ້ນແຫຼະ ວົງນີ້ ທອງມິວສິກ. ບ້ານເພິ່ນກໍຄືບ້ານບວງນະ ວົງນີ້. ດຽວຊິຕໍ່ເຄື່ອງປຸງຕ່າງໆ ຊຸດພາວເວີຕ່າງໆນີ້ເດ້. ດຽວຊິຕໍ່ກ່ອນບາດນີ້ນີ້. ສາລີຕໍ່ເຄື່ອງປຸງເມື່ອກີ້ກໍຖືວ່າແລ້ວແລ້ວໄດ໋ພີ່ນ້ອງ ຕໍ່ເຄື່ອງປຸງຕ່າງໆ ຂອງພາວເວີ ຕໍ່ສາຍສັນຍານເປັນທີ່ຮຽບຮ້ອຍພີ່ນ້ອງ ມີແຕ່ຕໍ່ໄຟ ແລະ ຈ່າຍສັນຍານສຽງບາດນີ້. ຝັ່ງເຮືອນຄົວນີ້ຊຸນລະມຸນເນາະ ຄົນຫຼາຍໆ ເຂົາກຳລັງເຮັດຢູ່ເຮັດກິນ ກຳລັງກິນເຂົ້າ. ກຳລັງກິນເຂົ້າ ຝັ່ງນີ້ກຳລັງແຕ່ງຢູ່ຄົວກິນ ກຽມທຳໄກ່ ທຳໝູ. ເຂົາກຳລັງຕົ້ມອາຫານຢູ່. ໄກ່ຕ້ອນຮັບທາງເຈົ້າສາວມານະ ກຽມກັນ. ນີ້ແຫຼະຂັ້ນຕອນທາງເຈົ້າບ່າວພີ່ນ້ອງ. ເມື່ອກ່ອນເຄີຍມີ FC ຄົນໜຶ່ງວ່າຢາກເຫັນທາງເຈົ້າບ່າວ ນີ້ແຫຼະທາງເຈົ້າບ່າວ ຂັ້ນຕອນແຕ່ງຢູ່ຄົວກິນ ກຽມອາຫານຫຼັກໆເລີຍກໍຈະມີໄກ່ ແລະ ໝູ. ສ່ວນສັດໃຫຍ່ກໍອີກແບບໜຶ່ງ ງົວຄວາຍກໍອີກແບບໜຶ່ງ ແຕ່ວ່າຫຼັກໆເລີຍງົວນີ້ຕ້ອງກິນ. ຈຸດນີ້ກໍມີການເຮັດງົວຕັ້ງແຕ່ເຊົ້າແລ້ວ ມີແຕ່ອາຫານເລັກນ້ອຍ ຢ່າງເຊັ່ນໝູໄກ່ນີ້ຕ້ອງໄດ້ເຮັດດຳເນີນການເພື່ອຕ້ອນຮັບໃຜມາຈັກໜ້ອຍ ກໍຈະໄດ້ຜູກແຂນຕ່າງໆ. ຄັນເອົາເຄື່ອງສຽງກໍຊິໄດ້ຟ້ອນບາງທີ. ຄົນຫຼາຍໆເດີພີ່ນ້ອງ. ຝັ່ງນີ້ກໍກິນເຂົ້າຢູ່ ນ້ອງໆເອື້ອຍໃນໝູ່ບ້ານກິນເຂົ້າກັນຢູ່ນີ້. ເຂົາກິນແບບນີ້ເລີຍເດ້. ສ່ວນຕະຫຼາດຕາລີນີ້ກໍຂາຍເຄື່ອງ. ຫຍັງກໍ ຂາຍເຄື່ອງຢູ່ພີ່ນ້ອງບາດນີ້. ເອົາ ດຽວເກັບພາບຕອນນີ້. ນີ້ສາລີຊື້ກະທິງແດງນີ້ ເພິ່ນມາຂາຍລົດສະລິງໃນງານນີ້ລະ. ເຈົ້າສາວມາແລ້ວ ເຈົ້າສາວເຈົ້າບ່າວມາແລ້ວບາດນີ້. ຂັ້ນຕອນຕໍ່ໄປ ໂອ້ຍ ທາງເຮືອນເຈົ້າບ່າວນີ້ ໜ້າຊິໄດ້ຟ້ອນລຳວົງທາງເຮືອນເຈົ້າບ່າວພຸ້ນແຫຼະ. ເຈົ້າສາວເຈົ້າບ່າວທາງນີ້ລະ. ອັນນີ້ກໍຜູ້ສາວຖ່າຍຮູບ. ເຂົາຍັງຢູ່ໃນຂັ້ນຕອນປະເພນີຢູ່. ຖ່າຍກ້ອງນັ້ນນະ. ຜູ້ສາວກໍມີແຕ່ຜູ້ງາມໆນະ ອອກໆໝົດ. ມາອີກຄັນໜຶ່ງນະ ຄັນທີສອງ. ໂອ້ຍ ຄົນເຕັມເລີຍ ເຂົາມາສົ່ງເຈົ້າສາວນີ້ແຫຼະ. ຂັ້ນຕອນຝັ່ງບ້ານເຈົ້າບ່າວ ກໍຈະມີການສົ່ງແບບນີ້ລະນີ້. ໂອ້ ເຈົ້າສາວມາກ່ອນແລ້ວຖ້າເດ້. ເຕັມເລີຍບາດນີ້. ເອົາ ລົງແຕ່ລົດ ທາງທີມງານ ທາງເຈົ້າສາວ ເຂົາມາຮອດແລ້ວ ເຂົາກໍຊິໄດ້ຟ້ອນລຳວົງຕ່າງໆຫັ້ນແຫຼະພີ່ນ້ອງ. ໂອ້ ຫວັງເດີພໍ່ເຖົ້າເດີ. ອຸ້ມເລີຍ. ໂອ້ ລົງແລ້ວບາດນີ້ ເຄືອມອນ. ຜູ້ສາວເອາະໆກໍມີ. ເອົາ ບາດນີ້ຊິໄດ້ດຳເນີນການຕໍ່ໄປ ຊິໄດ້ດຳເນີນການຕໍ່ໄປ. ບາດນີ້ເຂົາຊິເຮັດຂັ້ນຕອນແບບໃດແດ່ບາດນີ້? ມີຄວາມແຕກຕ່າງກັນໄປຈາກຈຸດອື່ນບໍ່? ນີ້ທີມງານ ໄປເຄີຍ ຂໍກິນນ້ຳແດ່ ຂໍກິນນ້ຳ. ຕອນນີ້ຖ່າຍຮູບເປັນທີ່ລະລຶກກ່ອນພີ່ນ້ອງ ກ່ອນຊິເຂົ້າໄປເຮືອນ. ຂັ້ນຕອນປະເພນີນີ້ ທາງເຈົ້າພາບຝ່າຍຊາຍນີ້ເອົານ້ຳມາໃຫ້ກິນ ກ່ອນຊິເຂົ້າໄປນີ້ກໍອົບຮົມກັນກ່ອນ ລະຫວ່າງສອງຝ່າຍນີ້ ສອງຝັ່ງສອງຝ່າຍຕ້ອງຜ່ານຂັ້ນຕອນຫຼາຍໆຢ່າງນະພີ່ນ້ອງ. ໂອບລົມກັນກ່ອນ ທັງຜູ້ໃຫຍ່ທັງສອງຝັ່ງສອງຝ່າຍ. ສ່ວນເຈົ້າສາວເຈົ້າບ່າວນີ້ມີເວລາກະຖ່າຍຮູບກັນກ່ອນ. ບາດນີ້ເຫັນບໍ່ນີ້ ພາໄປແລ້ວ ຍ່າງແລ້ວ ບາດນີ້ ເອົາ ນີ້ແຫຼະ ພໍ່ລ່າມນີ້ກໍຄືຍ່າງກ່ອນນະ ນີ້ຕ້ອງຜ່ານເພິ່ນເປັນຜູ້ພາໄປ. ສ່ວນເຈົ້າສາວເຈົ້າບ່າວນີ້ ເອີຍ ກະແໜ້ນ ພາກັນຍ່າງໄປແລ້ວບາດນີ້. ພໍ່ລ່າມນີ້ຄືຊິບໍ່ໄດ້ນອນແລ້ວມື້ຄືນ ເພິ່ນຢູ່ບ້ານເຈົ້າສາວພຸ້ນແຫຼະ ເພາະວ່າຢູ່ພຸ້ນກໍມີຕູ້ເດ້ ມີຕູ້ ມີຈັດລອບຢູ່ສຳລັບທາງພຸ້ນ. ວິນ ວິນໄປ ບ້ານກອຍ ບ້ານດົງນ້ອຍ ບ້ານດົງນ້ອຍ. ໂອ້ ຢູ່ບ້ານດົງນ້ອຍພີ່ນ້ອງ ບ້ານດົງນ້ອຍ ນາພູເງິນເນາະ. ໂອ້ ໂອເຄ ໂອເຄ. ອໍ ຢູ່ພຸ້ນກໍມີຕູ້ອັນນັ້ນ. ໂອ້ ພີ່ນ້ອງ ເອົາ ຝັ່ງນີ້ຂີ້ຝຸ່ນ. ໂອ້ ນ້ອງໆເພິ່ນ ຝັ່ງເຮືອນເຈົ້າບ່າວ. ຮີດຄອງປະເພນີ ມີຄວາມແຕກຕ່າງກັນໄປພີ່ນ້ອງ. ຂຶ້ນຮອດເຮືອນແລ້ວກໍຍິນເຫຼົ້ານີ້ທາງປະຕູ ກ່ອນຊິຂຶ້ນເຮືອນຍິນເຫຼົ້າ ເຈົ້າພາບຝ່າຍຍິງນີ້ຍິນເຫຼົ້າ. ເລົາ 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 ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ເນາະ. ເອົາ ບັດນີ້ທາງເຈົ້າບ່າວເຈົ້າສາວກໍມາຮອດຈອດເຖິງແລ້ວພີ່ນ້ອງເອີຍເນາະ. ເອົາ ທາງແຂກທີ່ມາທາງອັນນ່າ ທາງຝ່າຍເຈົ້າສາວກໍຂໍຮຽນເຊີນນັ່ງໂຕະນັ່ງຕັ່ງເດີເນາະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ. ທາງຝ່າຍຍິງແລະຝ່າຍ ຊາຍວ່າຊັ້ນເນາະ ທັງເດີມສອງຊັ້ນເນາະ ຂໍຮຽນເຊີນຜູກເກດເຈົ້າບ່າວເຈົ້າສາວວ່າຊັ້ນເນາະ ເພິ່ນໄດ້ສ້າງຄອບສ້າງຄົວໃໝ່ພີ່ນ້ອງເອີຍເນາະ ຂໍໃຫ້ຢູ່ເຢັນເປັນສຸກວ່າຊັ້ນເນາະ ປີໃໝ່ຜ້າໃໝ່. ຕອນນີ້ພີ່ນ້ອງຜູກແຂນເຈົ້າສາວ ແລະ ເຈົ້າບ່າວໃນເທິງເຮືອນຢູ່. ຝັ່ງນີ້ກໍຊຸນລະມຸນຢູ່ ເຂົາຮັບປະທານອາຫານ ແລ້ວກໍນັ່ງກິນຕ່າງໆນະ. ມີກອງປະເພນີມາປຸບ ແລະ ອົບຮົມຕ່າງໆ ແລ້ວກໍຜູກແຂນ. ດຽວສາລີຈະຂຶ້ນໄປເບິ່ງກ່ອນ. ເມື່ອກີ້ກໍຂຶ້ນໄປແລ້ວພີ່ນ້ອງ, ຂຶ້ນອີກຄັ້ງທີສອງ. ເມື່ອກີ້ກຳລັງຢູ່ໃນບົດໂສດເນາະ. ໄຟດັບເນາະຕອນນີ້ພີ່ນ້ອງ, ໄຟດັບ, ເຄື່ອງສຽງບໍ່ໄດ້ເປີດແລ້ວ, ໄຟດັບ. ມາເບິ່ງທາງນີ້ກ່ອນ. ກຳລັງຢູ່ໃນພິທີພາຂວັນ. ຄົນນີ້ຫຼາຍເດີ ຊຸນລະມຸນວຽກ ຕາມຮີດຄອງປະເພນີແລ້ວ ແຂກທັງເຈົ້າສາວ ໝູ່ເພື່ອນທີ່ພາກັນໄປສົ່ງກໍຜູກແຂນໃນຈຸດນີ້ ແລ້ວກໍໝູ່ເພື່ອນຂອງເຈົ້າບ່າວໃນໝູ່ບ້ານເອງກໍພາກັນຜູກແຂນໃນຈຸດນີ້. ຫຼັງຈາກທີ່ຜູກແຂນແລ້ວກໍຈະໄດ້ ບາງທີກໍຈະໄດ້ອອກພອນຕ່າງໆນະ ຮີດຄອງປະເພນີທີ່ສາລີເຄີຍເຫັນມາຫຼາຍໆຈຸດຕໍ່ຫຼາຍງານແຕ່ງ. ອັນນີ້ຄືຝັ່ງເຈົ້າບ່າວ ພີ່ນ້ອງ ຢ້ຳອີກຄັ້ງໜຶ່ງ. ສາລີຖ່າຍໃຫ້ເຫັນພໍປະມານນີ້ນະພີ່ນ້ອງເດີ ຈຶ່ງຊິລົງໄປບັດນີ້. ວິຖີຊີວິດອີກຈຸດໜຶ່ງ ເລື່ອງລາວການແຕ່ງງານ ໃນຈຸດນີ້ບ້ານລະຕຶບ ບ້ານເຈົ້າບ່າວ ພີ່ນ້ອງ ທີ່ສາລີຖ່າຍທຳ. ລົງໄປກ່ອນບັດນີ້ ສາລີລົງໄປກ່ອນ. ຮີດຄອງປະເພນີນີ້ມີຄວາມແຕກຕ່າງກັນໄປແຕ່ລະຈຸດແຕ່ລະບ່ອນເລັກນ້ອຍພີ່ນ້ອງເນາະ, ແຕ່ຫຼັກໆເລີຍກໍມີການຜູກແຂນໃນແບບນີ້. ໄຟດັບ ແລະ ເຄື່ອງສຽງກໍມອດໜ້ອຍໜຶ່ງ. ໄຟດັບ ດຽວໄຟມາ. ຝັ່ງນີ້ນີ້ຊຸນລະມຸນວຽກ ຄົນຫຼາຍເດ້ພີ່ນ້ອງເດີ. ລວມທັງຄົນໃນໝູ່ບ້ານເອງ ແລ້ວກະທັງເຈົ້າພາບຝ່າຍຍິງນຳ ມາຮ່ວມຕົວໃນຈຸດນີ້. ນີ້ບ່ອນເຕົາຟືນເຕົາໄຟ ເຂົາເຮັດໝູ່ເຮັດອັນນັ້ນເດ້. ຕອນນີ້ນີ້ ຫຼັງຈາກທີ່ຜູກແຂນແລ້ວກໍຈະໄດ້ກິນເຂົ້າຂັ້ນຕອນ, ແຕ່ວ່າສ່ວນໜຶ່ງກໍກິນໄປແລ້ວນີ້. ບ່ອນເຮືອນຄົວນີ້ ພາໄປເບິ່ງບ່ອນເຮືອນຄົວນີ້ເດ້. ບ່ອນເຮືອນຄົວກໍຊຸນລະມຸນນະຄົນນີ້. ໂອ້ ງົວ ຄວາຍ ງົວ ຊຸນລະມຸນເລີຍ. ໂອ້ ໄຟມາແລ້ວ ໄຟມາແລ້ວບັດນີ້ພີ່ນ້ອງ. ເອົາ ໄປເປີດເຄື່ອງສຽງຕໍ່ ແລ້ວຈັ່ງຊິເກັບພາບຕໍ່ເນື່ອງ. ນີ້ຜູ້ສາວກໍລົງມາແຕ່ຜູກແຂນໃນເຮືອນນັ້ນລະ. ຜູ້ສາວທາງເຈົ້າສາວໝູ່ເພື່ອນກະຂີ່ລົດໃຫຍ່ມາເດ້. ນີ້ພາໄປເບິ່ງທາງນີ້ ບ້ານດົງພູເງິນພີ່ນ້ອງ. ໂອ້ ທີມງານເຈົ້າສາວ ຝັ່ງເຈົ້າສາວເອົາເຄືອເອົາໝອນຂຶ້ນໄປທີ່ບ້ານຂອງເຈົ້າບ່າວ. ໂອ້ຍ ພີ່ນ້ອງ ອບຄົວໃໝ່ພີ່ນ້ອງເອີຍເນາະ. ເຈົ້າສາວເຈົ້າບ່າວຊິໄດ້ອອກພອນບັດນີ້. ເອົາ ເອົາຜູ້ສາວ ຜູ້ສາວ ອອກພອນ ເອົາຊັ້ນໆເນາະ ເຈົ້າບ່າວເຈົ້າສາວກໍກ່າວມາຮອດແລ້ວພີ່ນ້ອງເອີຍ ສົງໄສແລ້ວວຽກແລ້ວງານແລ້ວພຸ້ນນະເນາະ. ອອກພອນບັດນີ້ພີ່ນ້ອງ ນີ້ ຫຼັງຈາກທີ່ຜູກແຂນໃນເທິງເຮືອນ ສາລີເກັບພາບໄດ້ບາງຊ່ວງບາງຕອນ. ອັນນະ ຈາກບ້ານກ້ອຍບໍ ທີ່ເດີນທາງມາຈາກທາງບ້ານກ້ອຍພີ່ນ້ອງເອີຍເນາະ. ເອົາ ທຸກທ່ານເດີ ເຈົ້າສາວຢູ່ເປັນແຖວເດີ ທັງເຈົ້າບ່າວເຈົ້າສາວນີ້ ແດດກຳລັງອອກພີ່ນ້ອງເອີຍເນາະ ແດດກຳລັງອອກແຮງວ່າຊັ້ນເນາະ. ພໍ່ແມ່ຫຍັງ ພໍ່ແມ່ ມີເທົ່ານີ້ບໍ່ ທາງອັນນະ ຝ່າຍຊາຍເຮົາເນາະ ທາງຜູ້ບ່າວເຮົານີ້ ເອົາກ່ອນຊິຟ້ອນລຳວົງໃຫ້ເຈົ້າບ່າວເຈົ້າສາວຫອມແກ້ມກັນກ່ອນເດີພີ່ນ້ອງເດີ. ໃຫ້ເຈົ້າບ່າວຫອມແກ້ມເຈົ້າສາວກ່ອນວ່າຊັ້ນເນາະ. ອີຕາໂຄສົກຊິນັບເຖິງສາມວ່າຊັ້ນເນາະ. ເກັບພາບໄວ້ທີ່ລະລຶກເດີ ທາງອັນນະ ຜູ້ແສຜູ້ສາວເຮົາເດີ. ເອົາ ກຽມພ້ອມເດີເຈົ້າບ່າວເດີ. ຫຍັບເຂົ້າໄປໃກ້ແດ່. ໜຶ່ງ ສອງ ສອງເຄິ່ງ ສາມ ນີ້ເນາະ. ເອົາ ບັດນີ້ໃຫ້ເຈົ້າສາວຫອມແກ້ມເຈົ້າບ່າວອີກ ພີ່ນ້ອງເອີຍເນາະ. ເອົາ ອີຕາໂຄສົກຊິນັບອີກບັດນີ້ ໜຶ່ງ ສອງ ສາມ ໂອ້ ນີ້ ເພື່ອຊິຮອດພໍແຮງພຸ້ນນະ. ເອົາ ຕົບມືຊົມເຊີຍແດ່ເດີເນາະ. ຜູ້ສ້າງຄອບຄົວໃໝ່ພຸ້ນນະ ໃຫ້ຢູ່ດີມີແຮງພຸ້ນນະເນາະ. ເອົາ ສວດໆເລີຍບັດນີ້. ສາມີຄືໜ່ວຍຕາ ພັນລະຍາຄືໜ່ວຍແກ້ວ ຮັກກັນແລ້ວຄອງຄູ່ຊົ່ວຊີວິດເດີ ຊົ່ວນິລັນດອນ. ທາງຄູ່ສົມລົດໃໝ່ແດ່ເດີ. ເອົາ ຊິຕໍ່ບໍ່ ທາງເຈົ້າບ່າວເຈົ້າສາວເຮົາເນາະ. ຄັນຕໍ່ກໍຊິຕໍ່ເລີຍເດີ. ເອົາເພງເດັດເລີຍບໍ່? ເຈົ້າ ດຽວຊິເປີດໃຫ້ເພງເດັດເນາະ ທາງເຈົ້າບ່າວເພິ່ນຂໍມາວ່າຊັ້ນ. ເອົາ ຈວດໆກັນໄປເດີ ເອົາ ທັງຜູ້ບ່າວຜູ້ສາວເນາະ. ເຈົ້າບ່າວອອກຟ້ອນຮອບປະຖົມມະເລີດ. ຮອບເຈົ້າສາວເຈົ້າບ່າວ. ຕອນນີ້ສາລີຂຶ້ນໄປໃນເຮືອນເຈົ້າພາບ ພີ່ນ້ອງເຂົາກິນເຂົ້າກັນຢູ່. ສາລີກໍຂຶ້ນໄປກິນເຂົ້ານັ້ນແຫຼະ ແລ້ວກໍກັບແລ້ວບັດນີ້ ຊ່ວງທ້າຍຄລິບ.